ເຄ ອີພີນີ້ພົບກັບບຶ້ມຄືເກົ່າ ຫາກິນບໍ່ເນາະ ໄດ້ຕາກ້ອງສຸດຫຼໍ່ ຄືພີ່ນ້ອງຄອນນີ ທະຫານອາກາດ. ຕອນນີ້ຢູ່ທ່າເຮືອ ຊິພາໄປເບິ່ງບັນຍາກາດວັງວຽງ. ຕອນນີ້ເວລາ 8 ໂມງເຄິ່ງຂອງຄືນລະ ໄປເບິ່ງຝຣັ່ງເບິ່ງສາວເກົາຫຼີ. ໂອເຄ ໄປ. ໂອເຄ ຕອນນີ້ມາຮອດວັງວຽງແລ້ວ ໃຊ້ເວລາວັບ ວັບເຂົ້າມາຕັດຕໍ່ເອົາ ຕັດຕໍ່ເອົາ ຮອດ ອັນນີ້ນ້ຳຊອງ ນ້ຳຊອງຫຍັງເກາະນີ້ ຕອນນີ້ນ້ຳຊອງເກາະ ອັນນີ້ເຂົາເອີ້ນຫຍັງເກາະນີ້ ຈັງຫວະ ນ້ຳຊອງວິວກາເດັນ. ໂອເຄ ໂອເຄ ບໍ່ຮູ້ດອກ ແຕ່ວ່າເປັນຕູບທີ່ວ່າເຂົາເຈົ້າມັກມາຫຼິ້ນກັນຫັ້ນແຫຼະ. ໄປເບິ່ງກ່ອນ ຕອນນີ້ມາເກືອບ 10 ໂມງແລ້ວ ແຕ່ຍັງມີຄົນຢູ່. ດຽວຕາມມາ ມີຕູບຍາວໄປເລີຍ. ແຕ່ກີ້ຕອນມາຕອນນັ້ນຍັງບໍ່ທັນມີຕູບຫຼາຍແບບນີ້ ແຕ່ວ່າຕອນນີ້ເພິ່ນກໍເຮັດຕູບຫຼາຍເຕີບແລ້ວ. ດຽວໄປນັ່ງຊິວໆ ກິນເບຍນຳກັນ. ໄປເບິ່ງບັນຍາກາດໃນຕູບ. ຕອນນີ້ເຂົ້າມາຮອດຕູບເປັນທີ່ຮຽບຮ້ອຍແລ້ວ ຍ່າງຂ້າມຂົວມາ ກະກຳລັງເລີ່ມສະຕາດ ເຂົາຊິເມືອແລ້ວ ຕົວເອງເລີ່ມສະຕາດ 10 ໂມງແລ້ວ. ດຽວຊິພາເບິ່ງບັນຍາກາດຊຸມເຊົ້າ ແລ້ວກໍຊິພັກຜ່ອນນະ. ດຽວນີ້ມາຄ່ຳໜ້ອຍໜຶ່ງ ມັນບໍ່ເຫັນໂລເຄຊັນປານໃດ. ເມື່ອກີ້ນີ້ວ່າຊິປິດຄລິບ ເຂົາໄປດັບໄຟຢູ່ຕູບຊ້ຳ. ໂອເຄ ອັນນີ້ຂຶ້ນມາຈາກບ່ອນນ້ຳຊອງ ມັນຈະມີອັນໂລຕີເຕັມເລີຍເນາະ. ບັນຍາກາດທາງຫຼັງ ເດັກໆມາຊິກິນໂລຕີ ແລ້ວກະອັນນີ້ກໍຈະເປັນຮ້ານເຂົ້າປຽກ ນີ້ຮ້ານເຂົ້າປຽກ. ໃຜຢາກກິນຫຍັງກໍກິນ ແລ້ວແຕ່ຕາມອັດທະຍາໄສ. ດຽວຊິຍ່າງເລາະເບິ່ງບັນຍາກາດໜ້ອຍໜຶ່ງກ່ອນ ແລະ ສິ່ງທີ່ສຳຄັນ ເກົາຫຼີ. ຮ້ານຫຍັງວະ ໂລຕີ ໂລຕີວັງວຽງ. ມາຮອດວັງວຽງຕ້ອງກິນໂລຕີເດ້ ເລືອກໜ້ອຍໜຶ່ງ ເມົາໆເລີຍ ຕ້ອງໄປກິນໂລຕີ. ມີກ້ວຍ ມີເມນູ ເມນູມີຫຼາຍຢູ່ ຫຼາຍຢູ່ ຊິກເນເຈີຮ້ານນີ້. ດຽວຊິໄດ້ຊິມຝີມືລາວ ແຕ່ວ່າຕອນກິນຊິບໍ່ໃຫ້ເບິ່ງດອກ ມັນແຊບເດ້ ຢ້ານທຸກຄົນນ້ຳລາຍໄຫຼ. ໂອເຄ ຕອນນີ້ຄືວ່າບັນຍາກາດເຮົາໃຫ້ເບິ່ງລວມໆ ສັ້ນໆ ບໍ່ໃຫ້ເບິ່ງຍາວຫຼາຍ. ດຽວອີພີຕໍ່ໄປ ຖ້າເບິ່ງເອົາຍາວໆ ຊິມາໃຫ້ເບິ່ງເປັນວລັອກແບບຄົບຊຸດເລີຍ. ແຕ່ຕອນນີ້ໄປກ່ອນລະ ໄປນອນກ່ອນລະ ບາຍບາຍ.